ຕອນນີ້ກຳລັງມັດເຄື່ອງມັດຂອງທຸກຄົນ. ນ້ຳນີ້ຖືໄປສອງຕຸກໃຫຍ່ເລີຍນະ ເພາະວ່າຂຶ້ນໄປຮອດເທິງນີ້ ນ້ຳກິນນີ້ແທບຈະບໍ່ມີທຸກຄົນຕອນນີ້. ບັກຫຼາຍເດ້ສະ ໃຫ້ມັນແລ່ນ ອອກໄປແລ້ວທຸກຄົນ. ບາດນີ້ບ່າວສັນຍາກໍຊິຍ່າງກ່ອນກັບບັກຕົ້ນກ້ານີ້ແຫຼະທຸກຄົນ ຂີ່ລົດມໍໄຊໄປກ່ອນນະ. ພັນຮຽງກັບແມ່ທັບກຸ້ງທຸກຄົນ ພັນທອງກໍຊິເອົາລົດມໍໄຊຂຶ້ນໄດ໋ ແຕ່ວ່າບ່າວສັນຍານີ້ຊິຂຶ້ນທາງຄຳເຕີຍທຸກຄົນ ເພາະວ່າລົດມໍໄຊບ່າວສັນຍາຢູ່ເທິງຫຼັງພູເຂົາຫັ້ນ 2 ເດືອນແລ້ວບໍ່ໄດ້ຂັບທຸກຄົນ ບໍ່ໄດ້ຂີ່ນະ ບໍ່ໄດ້ເຄື່ອນຍ້າຍ. ວ່າເຈົ້າກໍຂຶ້ນບໍ່? ຄືບໍ່ໄປນຳກັນຊັ້ນ? ໄປຈະໄດ້ ເຮົາກໍຄາຫຼານເຮັດດອງມື້ອື່ນມື້ຮືນີ້ໂລດ. ໂອ້ ເຮົາບັດຄາກໍຊິບໍ່ໄດ້ໄປຫັ້ນ. ຊິໄປຈັກມື້ແລ້ວນີ້ຫະ? ໄປຈັກໜ້ອຍກໍລົງມາ ຊິເຮັດຈັ່ງໃດ? ໂອ້ ໄປຈັກໜ້ອຍລົງມາ ລົງມາ. ຊິໄປຮອດໃສອັນນີ້ຫະ? ນາ ໄປແຖວດ່ານເມັນເຮົານີ້ແຫຼະ. ໂອ້ ໄປແຖວດ່ານເມັນ ໄປຫາເກັບໝາກເດືອຍໄກ່. ຫາພາເດັກນ້ອຍໄປຫາເກັບໝາກໄມ້ໝາກຕອກນີ້ແຫຼະ. ໂອ້ ໄປ. ກາບທັກທາຍສະບາຍດີທຸກຄົນ ທັກທາຍສະບາຍດີຍາມເຊົ້າໆນະ. ຕອນນີ້ບ່າວສັນຍາກໍຊິໄດ້ຂຶ້ນພູທຸກຄົນ ຂຶ້ນພູຂຶ້ນຜາຄືເກົ່າຄືເດີມທຸກຄົນເອີຍ. ເຮົາໄດ້ໄປມື້ນີ້ກໍມີຢູ່ທີມງານກໍເກືອບຄົບໝົດທຸກຄົນພຸ້ນແຫຼະທຸກຄົນ. ກໍມີພານຮຽງ ແລ້ວກໍພານມອງ ພານໃຫຍ່ທຸກຄົນ ແລ້ວກໍພານທອງແທ້ ແມ່ທັບກຸ້ງ. ພານປານຈະບໍ່ໄດ້ໄປນຳທຸກຄົນ. ແລ້ວກໍທັງອ້າຍເພິ່ນມາແຕ່ປາກເຊນີ້ທຸກຄົນເອີຍ. ໄປລຸ້ນນຳກັນຕາມຖະໜົນຫົນທາງທຸກຄົນ. ຕອນນີ້ກຳລັງມັດເຄື່ອງມັດຂອງທຸກຄົນ. ນ້ຳນີ້ຖືໄປສອງຕຸກໃຫຍ່ເລີຍນະ ເພາະວ່າຂຶ້ນໄປຮອດເທິງນີ້ ນ້ຳກິນນີ້ແທບຈະບໍ່ມີທຸກຄົນຕອນນີ້. ມີແຕ່ນ້ຳລັງຮວກ ດິນຢູ່ແດດໆໆໆຫັ້ນແຫຼະເນາະ ແມ່ທັບກຸ້ງ. ຫົວກຳລັງໄຂ່ໃໝ່. ແມ່ນ ກຳລັງໄຂ່ໃໝ່. ຢາກກິນກະ ໂອ້ ມັນອັນຕະລາຍໄດ໋ແບບນັ້ນເນາະ. ກໍເລີຍວ່າຖືນ້ຳຂຶ້ນສອງຕຸກໃຫຍ່ເລີຍທຸກຄົນ. ອອກແລ້ວທຸກຄົນບາດນີ້ ບ່າວສັນຍາຈະບໍ່ໄດ້ຂຶ້ນລົດໄຖນຳຊຸມເພິ່ນທຸກຄົນ ເຮົາຊິຂີ່ລົດມໍໄຊ ເພາະວ່າບາດເມືອເຮົາຈັ່ງໄດ້ເມືອໄວທຸກຄົນ. ເອົາບັກເກີບຂຶ້ນນຳ ນາຍພານ. ບັກຫຼາຍເດ້ສະ ໃຫ້ມັນແລ່ນ ບັກຫຼາຍໃຫ້ມັນແລ່ນເອົາ. ອອກໄປແລ້ວທຸກຄົນບາດນີ້ ບ່າວສັນຍາກໍຊິຍ່າງກ່ອນກັບບັກຕົ້ນກ້ານີ້ແຫຼະທຸກຄົນ ຂີ່ລົດມໍໄຊໄປກ່ອນນະ. ໄປໄດ້ພານປ່າ ບໍ່ໄດ້ໄປນຳບໍ່? ໂອ້ຍ ແຫຼະ ດອງໂອລ້ຽງນີ້ເດ້ ຄ່າດອງໂອລ້ຽງ. ໂອ້ ຄ່າດອງພານໂອລ້ຽງ. ແມ່ນ. ແລ້ວດອງພຸ້ນແຫຼະຈັ່ງຂຶ້ນເນາະ. ແມ່ນໆ. ມີແຕ່ວ່າເຮົາຊິໄປກ່ອນເດີ. ແມ່ນ ໂຊກໝານເດີ. ໂອເຄ ໂອເຄ. ພໍ່ບອກຢູ່ໄວ້ເດີ. ໂອເຄ ໂອເຄ. ພານຮຽງກັບແມ່ທັບກຸ້ງທຸກຄົນ ພານທອງກໍຊິເອົາລົດມໍໄຊຂຶ້ນໄດ໋ ແຕ່ວ່າບ່າວສັນຍານີ້ຊິຂຶ້ນທາງຄຳເຕີຍທຸກຄົນ ເພາະວ່າລົດມໍໄຊບ່າວສັນຍາຢູ່ເທິງຫຼັງພູເຂົາຫັ້ນ 2 ເດືອນແລ້ວບໍ່ໄດ້ຂັບທຸກຄົນ ບໍ່ໄດ້ຂີ່ນະ ບໍ່ໄດ້ເຄື່ອນຍ້າຍ. ມີແຕ່ວ່າບ່າວສັນຍາຊິໄປຂຶ້ນລົດມໍໄຊບ່າວສັນຍາ ພໍໄດ້ໃຫ້ມັນອຸ່ນເຄື່ອງແດ່ກໍວ່າແມ່ນ. ພຸ້ນແຫຼະ ຊິໄປຖ້າເພິ່ນຢູ່ຖຽງນານ້ອຍທຸກຄົນ ເພາະວ່າຂຶ້ນຄົນລະເສັ້ນທາງ. ໄປ ບາດນີ້ໄປກ່ອນບາດນີ້. ໝານ້ອຍຢາກຂຶ້ນລົດ ໝານ້ອຍຢາກຂຶ້ນລົດ ໝາຢາກຂຶ້ນລົດນຳ. ບ່າວສັນຍາຈະໄດ້ມາທາງບ້ານຄຳເຕີຍເດ້ທຸກຄົນ ແຕ່ເຮົາຊິໄດ້ຂຶ້ນພູເຂົານີ້ ເຮົາຊິໄດ້ຂຶ້ນຄົນດຽວ ເພາະວ່າທາງທີມງານ ພານຮຽງ ພານທອງ ແລ້ວກໍພານໃຫຍ່ ເຂົາເຈົ້າຂຶ້ນທາງດອນຕະລຸງທຸກຄົນ ເຂົາເຈົ້າເອົາລົດໄຖຂຶ້ນ. ບ່າວສັນຍາຊິໄປຂີ່ລົດມໍໄຊ ເພາະວ່າລົດມໍໄຊເຮົາກໍບໍ່ໄດ້ຂີ່ແຕ່ດົນໆ ແລ້ວຈັກເປັນຈັກຕາຍທຸກຄົນເອີຍ ຈັກຊິຕິດໄດ້ຫຼືບໍ່. ໃຫ້ເອື້ອຍໄປສົ່ງທຸກຄົນ ເມຍພານໃຫຍ່ ມາຮອດພັດພໍ້ພານແອ ກໍຊິໄດ້ຍ່າງນຳກັນຄືເກົ່ານີ້ແຫຼະ. ຊັ້ນວ່າຊິໃຫ້ເພິ່ນໄປສົ່ງຢູ່ຕີນພູ ບ່າວສັນຍາວ່າຊິຂຶ້ນລົດຈັກ ຂຶ້ນເລີຍວ່າ ເຈົ້າກໍຂຶ້ນບໍ່? ຄືບໍ່ໄປນຳກັນຊັ້ນ? ໄປຈະໄດ້ ເຮົາກໍຄາຫຼານເຮັດດອງມື້ອື່ນມື້ຮືນີ້ໂລດ. ໂອ້ ເຮົາບັດຄາກໍຊິບໍ່ໄດ້ໄປຫັ້ນ. ຊິໄປຈັກມື້ແລ້ວນີ້ຫະ? ໄປຈັກໜ້ອຍກໍລົງມາ ຊິເຮັດຈັ່ງໃດ? ໂອ້ ໄປຈັກໜ້ອຍລົງມາ ລົງມາ. ຊິໄປຮອດໃສອັນນີ້ຫະ? ນາ ໄປແຖວດ່ານເມັນເຮົານີ້ແຫຼະ. ໂອ້ ໄປແຖວດ່ານເມັນ ໄປຫາເກັບໝາກເດືອຍໄກ່. ຫາພາເດັກນ້ອຍໄປຫາເກັບໝາກໄມ້ໝາກຕອກນີ້ແຫຼະ. ໂອ້ ໄປໆໆ ບາດນີ້ເຈົ້າມາສົ່ງຂ້ອຍຮອດນີ້ແຫຼະ. ຂ້ອຍຊິຍ່າງນຳລາວນີ້ແຫຼະ. ໄດ້ໝູ່ຍ່າງ ໄດ້ໝູ່ຍ່າງແຫຼະ. ໄດ້ເດີນທາງກັບພານແອແຫຼະທຸກຄົນ. ເດີນທາງກໍບໍ່ແມ່ນວ່າຊິໄດ້ໄປນຳກັນ ໄດ້ເດີນທາງຂຶ້ນພູຊື່ ໆ. ບໍ່ໄດ້ໄປຮ່ວມທີມງານ ເພາະວ່າເຮົາກໍຄາວຽກ. ແມ່ນ. ທາງເພິ່ນກໍຄາວຽກ ເຮົາບໍ່ໄດ້ໄປກັບເພິ່ນນີ້ກໍ ແມ່ນແຫຼະ. ຢ່າວ່າ 2-3 ເດືອນພຸ້ນໃດ ເຫິງເຕີບແລ້ວເຮີ້ຍ. ເຫິງໄດ໋ນ້ອງ. ແຕ່ພານໃຫຍ່ເພິ່ນກໍຄາວຽກໂຕເອງ ແລ້ວກໍຄາວຽກຄືກັນ ຄາຄືກັນເນາະ. ກໍຄິດຮອດເພິ່ນຢູ່ທຸກຄົນເອີຍ. ຫາກເຮັດຈັ່ງໃດມັນກະ ມີແຕ່ວ່າໂອກາດໜ້າເນາະ ໂອກາດໜ້ານີ້ ໂອກາດໜ້າ ໄປ ໂອກາດໜ້າຊິໄດ້ຮ່ວມກັນຢູ່. ມື້ນີ້ໄດ້ເດີນທາງຂຶ້ນພູນຳກັນກັບບຸນຫຼາຍແຫຼະທຸກຄົນ. ແມ່ນຫັ້ນແຫຼະ ບຸນຫຼາຍແຫຼະ. ເປັນຈັ່ງໃດລົດເຮົາ? ຢູ່ຫັ້ນແຫຼະ ໝ່ອງເກົ່າ. ອໍ ໝ່ອງເກົ່າບໍ່? ບໍ່ເປັນຫຍັງ. ອັນນີ້ວ່າຊິຂຶ້ນລົດມໍໄຊໄປລອງເບິ່ງ ຈັກເປັນຈັກຕາຍ ບໍ່ໄດ້ຕິດເປັນເດືອນແຫຼະ. ໂອ້ ມັນຊິເປັນຫຍັງ? ຄິດວ່າອັນໄຟໄໝ້ແລ້ວບໍ່ ວ່າຢ້ານວ່າອັນ ໄຟໄໝ້ຈະໄດ້ນະ ຂີ້ເຫຍື້ອມາ ປັກອອກ ແປ້ນບໍ່ແປ້ນ. ໂອ້ຍ ຂອບໃຈ ຂອບໃຈ ຂອບໃຈທາງພານແອເພິ່ນທຸກຄົນ. ເພິ່ນກວາດເລີຍໆ ເພິ່ນວ່າ. ລຸງກໍຂຶ້ນໄປກໍເບິ່ງເລີຍດອກ. ໂອ້ ບໍ່ມີໃຜເຮັດຫຍັງດອກ ເຂດເຮົານີ້ ບໍ່ມີໃຜເຮັດເນາະ. ເອີ ຄັນເຂດອື່ນເຮົາກໍບໍ່ຮັບຄືກັນເດີ. ແມ່ນໆໆໆ ຂອບໃຈຫຼາຍໆ ຂອບໃຈຫຼາຍໆ. ຮອດຕີນພູແລ້ວທຸກຄົນ ບາດນີ້ ມີແຕ່ວ່າຊິຍ່າງຂຶ້ນໄປຂີ່ລົດມໍໄຊ ຊິໄປຖ້າເຂົາເຈົ້າຢູ່ຖຽງນານ້ອຍພຸ້ນແຫຼະທຸກຄົນ. ແຕ່ວ່າກ່ອນຊິໄປກໍເຮົາຕ້ອງໄດ້ໂທປະສານກັບພານຮຽງກ່ອນວ່າທາງນັ້ນເຂົາເຈົ້າໃຫ້ຂຶ້ນຢູ່ບໍ່ຫຼືບໍ່. ຄັນວ່າເຂົາເຈົ້າບໍ່ໃຫ້ຂຶ້ນກໍຈະໄດ້ກັບຄືນເດ້ທຸກຄົນ. ໂອ້ຍ ຂຶ້ນມາແລ້ວກໍເມື່ອຍແລ້ວທຸກຄົນເອີຍ. ຫາບຫຍັງອັນນັ້ນ ຂາຍຫຍັງອັນນັ້ນຫາ ຮະ? ໂອ້ ສະມາວ່າສັກມາກະເຖົ້າເດົາດິນ. ຕັກຂີ້ຍ່າງບໍ່? ຕັກຂີ້ຍ່າງ ເຈົ້າຂີ້ຍ່າງບໍ່? ປາດໂທ້ ເພື່ອຮອດເນາະ. ປັນຍ່າງແລ້ວ ມັນເມື່ອຍ ມັນມຶນນີ້ ຄົນເຖົ້າຄົນໂອເນາະ. ຄົນເຖົ້າ ສາມາດຂຶ້ນພູໄດ້ຊັ້ນ ກໍໄດ້ແລ້ວ ເວົ້າແລ້ວມັນຢາກໄດ້. ເບິ່ງ ເບິ່ງຫັ້ນ ນີ້ ເຈົ້າເຫັນບໍ່ ສັ່ນໆ ແດດໆ ໂອ້ ເຈົ້າຊິແຍງຫຼາຍ. ເອົາໆໆ ອັນນີ້ຊະນີ້ ໂອ້ ຄົນດອກ ຄົນດອກ ໄປ ບາດນີ້ ເຈົ້າບໍ່ໄດ້ພັກຜ່ອນເດ້ທຸກຄົນ ຂຶ້ນເລື້ອຍໆ. ເຂົາເຈົ້າກໍໄປຫາຂີ້ຍ່າງນຳທຸກຄົນ ພຸ້ນທາງຫຼັງພຸ້ນ ເຂົາເຈົ້າໄປເອົາຢູ່ສວນເຂົາເຈົ້າພຸ້ນແຫຼະ ຫຼືວ່າບ່ອນເຂດໃຜເຂດມັນທຸກຄົນເອີຍ. ຜູ້ໃດເຈາະໃນໃສກໍໄປເອົາບ່ອນຫັ້ນ ແມ່ນບໍ່ນາຍພານ? ແມ່ນ. ເອົາຂອງກັນບໍ່ໄດ້ບໍ່? ບໍ່ແລ້ວ ບໍ່ໄດ້. ຜູ້ໃດເຈາະຫຼາຍກໍໄດ້ຫຼາຍ ຜູ້ໃດເຈາະໜ້ອຍກໍໄດ້ໜ້ອຍ ຂີ້ຍ່າງທຸກຄົນ. ຜູ້ໃດເຈາະຫຼາຍກໍໄດ້ຫຼາຍນະ. ຍັງອີກວັກໜຶ່ງ ຫຼືວ່າຍັງອີກຂັ້ນຕອນໜຶ່ງທຸກຄົນ ຈັ່ງຊິຮອດຫຼັງພູ. ໂອ້ຍ ເມື່ອຍ ສັ່ນຈິງດິງຢູ່. ໂອ້ຍ ໄຄແຕ່ວ່າບໍ່ໄດ້ພາຍກະເປົານະທຸກຄົນ ຄັນວ່າພາຍນີ້ແຮງບໍ່ໃຫ້ເວົ້າ. ຮອດພະນັງຖ້ຳແລ້ວ ຮອດຫຼັງພູແລ້ວທຸກຄົນ. ບາດນີ້ຂຶ້ນອີກພັກນີ້ ຢູ່ເທິງນີ້ຈະເປັນຫຼັງພູເລີຍ. ຂຶ້ນມາພີ້ຮະ ແນມເຫັນຮອດບ້ານພຸ້ນເດ້ທຸກຄົນເອີຍ. ໂອ້ຍ ເອົາ ໄປແຫຼະທຸກຄົນ ທາງຊາວບ້ານເພິ່ນມາຫາຂີ້ຍ່າງທຸກຄົນເອີຍ. ເຂົາເຈົ້າກໍໄດ້ຍ່າງກ່ອນ ບ່າວສັນຍານີ້ຊິຂີ່ລົດໄປ. ພານແອນີ້ກໍຍັງບໍ່ໄດ້ໄປເທື່ອທຸກຄົນ ຍັງນັ່ງຫຼິ້ນນຳບ່າວສັນຍາຢູ່ນະ ກອງຟືນກອງໄຟ. ຊາວບ້ານບ້ານຄຳເຕີຍນີ້ ເຂົາເຈົ້າຂຶ້ນໄປຫາຂີ້ຍ່າງຕະຫຼອດບໍ່ພານແອ? ຕະຫຼອດເລີຍ ຈົນຢາກໝົດບ້ານ ເວົ້າງ່າຍໆເນາະ. ເອີ ແມ່ນທຸກຄົນເອີຍ ອາຊີບ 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 ເວົ້າງ່າຍໆ ອາຊີບເນາະ. ຄັນເຮົາບໍ່ເຮັດບໍ່ໄດ້ຫາກໍບໍ່ໄດ້ກິນ ແມ່ນບໍ່? ເອີ ບ່າວສັນຍາຊິເອົານ້ຳມັນໃສ່ລົດກ່ອນທຸກຄົນ ເຮົາຊິໄດ້ໄປຖ້າຢູ່ຖຽງນານ້ອຍ. ເຮົາໄດ້ຄຳຕອບຄັກແນ່ແລ້ວ ເພິ່ນວ່າຂຶ້ນ ຂຶ້ນໄດ້ ຂຶ້ນໄດ້ ເພິ່ນວ່າ. ມີແຕ່ວ່າຊິໄປຖ້າເພິ່ນຢູ່ຖຽງນານ້ອຍພຸ້ນແຫຼະທຸກຄົນ. ບາດເຮົາມາຈອດຈັກໜ້ອຍ ມັນມີໝູ່ແລ້ວໄດ໋ ລົດຈັກບ່າວສັນຍາທຸກຄົນ. ລົດຈັກພັນທອງແທ້ກໍຊິມາຈອດນຳກັນໄດ໋ບັດນີ້ໄດ໋. ທາງພານແອກໍໄປແຫຼະທຸກຄົນ ເພິ່ນຊິໄປຕັກອັນ ເພິ່ນຊິໄດ້ໄປຫາອັນໝາກໄມ້ທຸກຄົນ ກັບລູກກັບຫຼານເພິ່ນນະ. ແຕ່ວ່າທາງບ່າວສັນຍານີ້ຊິໄດ້ນັ່ງຖ້າທາງພານໃຫຍ່ພານຮຽງ ເພາະວ່າເຮົາບໍ່ໄດ້ຄຳຕອບຈາກເພິ່ນທຸກຄົນ ບໍ່ຮູ້ວ່າເພິ່ນຊິໃຫ້ຂຶ້ນຫຼືບໍ່ທາງດອນຕະລຸງ ເພາະວ່າຫວ່າງໃດນີ້ກະ ເຂົາເຈົ້າບໍ່ໃຫ້ຂຶ້ນເສັ້ນທາງເສັ້ນນັ້ນ ແຕ່ວ່າເພິ່ນໃຫ້ຂຶ້ນ ຖ້າເພິ່ນບອກວ່າເຂົາເຈົ້າໃຫ້ຂຶ້ນແລ້ວ ບ່າວສັນຍາຈັ່ງຊິໄປຖ້າຖຽງນານ້ອຍນະທຸກຄົນ ເພາະວ່າເຂົາເຈົ້າບໍ່ໄດ້ຂຶ້ນມາທາງນີ້. ຫວ່າງກ່ອນໆ ຫາກະເຂົາເຈົ້າບໍ່ໃຫ້ຂຶ້ນ ແລະທາງທີມງານເຂົາເຈົ້າໄດ້ຫຼົບຄືນທຸກຄົນ. ແຕ່ວ່າອັນນີ້ຄັນເຂົາເຈົ້າໃຫ້ຂຶ້ນກະຊິໄດ້ໄປເລີຍ ບ່າວສັນຍາ. ຄັນເຂົາເຈົ້າວ່າບໍ່ໃຫ້ຂຶ້ນ ບ່າວສັນຍາກະຊິໄດ້ລົງຄືນເດ້ທຸກຄົນ ເພາະວ່າຄັນໄປກະ ເຮົາບໍ່ໄດ້ມີໝູ່ ເຮົາກໍກັບຄືນຄືເກົ່າ ບໍ່ໄດ້ໄປນຳພານແອເພິ່ນທຸກຄົນເລີຍ. ມີແຕ່ວ່າລໍລຸ້ນໃນນີ້ແຫຼະທຸກຄົນ ມີແຕ່ວ່າເຮົາຊິເອົາບັກຕົ້ນກ້າເຮົາທຸກຄົນ ຫຼັງຈາກນັ້ນກໍເດີນທາງໄປເລີຍນະ. ຕົ້ນກ້າ ຕົ້ນກ້າ ໄປລູກໄປ ບາດນີ້ໄປ. ພ້ອມແລ້ວທຸກຄົນ ໂອ້ ໂອ້ຍ ຄຶ່ງເປັນຄຶ່ງ ໄກ່ບ່າວສັນຍາ. ມື້ນີ້ເຮົາຊິໄດ້ໄປກັບນ້ອງໝາທຸກຄົນ ນ້ອງໝາສາມໂຕນະ. ໄປ ບັດນີ້ເດີນທາງເຮົາບັດນີ້ ບໍ່ຮູ້ວ່າລົດນີ້ຊິຕິດຫຼືບໍ່. ເບິ່ງ ຕີນກ່ອນທຸກຄົນເອີຍ. ເຮັດບາດນີ້ ຊິໄດ້ໄປຢູ່ບໍ່ເດ? ໄປທຸກຄົນເດີນທາງບາດນີ້ ມີແຕ່ວ່າເຮົາຊິໄປຖ້າພານຮຽງ ພານທອງ ພານໃຫຍ່ຢູ່ບົນຖຽງນານ້ອຍພຸ້ນແຫຼະທຸກຄົນ ເພາະວ່າເຮົາໄດ້ຂຶ້ນລົດມໍໄຊມາທາງນີ້ນະ ເຂົາເຈົ້າຂຶ້ນລົດໄຖໄປທາງດອນຕະລຸງທຸກຄົນ. ໂອ້ ໄປກັບນ້ອງໝາສາມໂຕທຸກຄົນເອີຍ ບັກທອງເຫຼືອງ ບັກການ ບັກລາຍ. ໄປທຸກຄົນ ບາດນີ້ແລ່ນກ່ອນ ແລ່ນກ່ອນ ແລ່ນກ່ອນ ໄປກ່ອນ ໄປກ່ອນ ທອງເຫຼືອງ ນີ້ໄປແລ້ວທຸກຄົນ ໄປບັກລາຍ ບັກດຳ ໄປກ່ອນ ໄປກ່ອນ. ນີ້ນ້ອງໝາສາມໂຕທຸກຄົນເອີຍ ໄປນຳບ່າວສັນຍາ. ອັນນີ້ຈະເປັນໝາທາງພານໃຫຍ່ເພິ່ນ ຫຼືວ່າທາງອ້າຍກິດນະ ມັນຕິດບ່າວສັນຍາທຸກຄົນ ໃຫ້ເພິ່ນໄປກ່ອນ. ໄລ່ແລ້ວທຸກຄົນ ໄລ່ແລ້ວ ໄລ່ແລ້ວ ບໍ່ຮູ້ວ່າໄລ່ຫຍັງ. ອຸ້ຍ ສົງໄສກະແຕທຸກຄົນ ກະແຕ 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 ພຸ້ນ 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 ໄລ່ກະແຕຂຶ້ນຕົ້ນໄມ້ ບັກທອງເຫຼືອງ. ໂອ້ ໂຕບັກໃຫຍ່ເລີຍທຸກຄົນເອີຍ ຄັນມີແນວທັບນີ້ທັບເອົາເລີຍນະນີ້. ນີ້ ບັກດຳນີ້ຍັງໄລ່ຢູ່. ຈອດຖ້ານ້ອງໝາກ່ອນທຸກຄົນ ມັນມານຳບໍ່ທັນນະ. ນີ້ ບັກທອງເຫຼືອງມາແລ້ວ ຍັງບັກລາຍກັບບັກດຳຈັກຢູ່ໃສ ບັກການກັບບັກດຳທຸກຄົນ ເພາະວ່າມັນໄລ່ນະກີ້ນີ້ ມັນໄລ່ກະແຕຫັ້ນແຫຼະທຸກຄົນ ກະຮອກກະແຕຫັ້ນແຫຼະ ໄລ່ຂຶ້ນຕົ້ນໄມ້. ຍັງບໍ່ເຫັນມາເທື່ອນະ ສົງໄສຍັງນຳຫຼັງພຸ້ນ. ຮອດຫ້ວຍລະຫາງແລ້ວທຸກຄົນບາດນີ້ ແຕ່ວ່າທີມງານນີ້ຍັງປີນພູ ຍັງບໍ່ຫວິດ ບ່າວສັນຍາຄິດວ່າທຸກຄົນ ເພາະວ່າເຂົາເຈົ້າກຳລັງຮອດຕີນພູຕອນບ່າວສັນຍາມາຫັ້ນນະ. ຍັງຖ້ານ້ອງໝາກ່ອນທຸກຄົນ ເພາະວ່ານ້ອງໝາແລ່ນນຳຫຼັງນີ້ມັນບໍ່ທັນ ມັນບໍ່ທັນ ແລ້ວກະມັນມາຕາມທາງ ມັນກະໄລ່ນັ້ນໄລ່ນີ້ທຸກຄົນຕາມທາງ ກະເລີຍວ່ານັ່ງຖ້າມັນກ່ອນ ຖ້າມັນມາຄົບທີມຈັ່ງເດີນທາງຕໍ່ທຸກຄົນ. ມາແຕ່ບັກທອງເຫຼືອງໂຕດຽວເລີຍ ທີ່ເຫຼືອນີ້ບັກການກັບບັກດຳນີ້ຍັງບໍ່ເຫັນຢູ່ ຈັກໄປທາງໃດ. ຮອດດ່ານຍົນແລ້ວທຸກຄົນ ບາດນີ້ຍັງອີກບໍ່ໄກກໍຈະຮອດຖຽງນານ້ອຍນະທຸກຄົນ. ຈາກນີ້ໄປຫາຖຽງນານ້ອຍກໍປະມານວ່າ 3 ຫຼັກທຸກຄົນ ຮອດຖຽງນານ້ອຍ. ບ່າວສັນຍາໄດ້ຂີ່ລົດມໍໄຊມາຄົນດຽວທຸກຄົນ ຊິໄປຖ້າທີມງານຢູ່ຖຽງນານ້ອຍພຸ້ນແຫຼະ ຊິໄປຫາອັນຕໍ່ໄກ່ຖ້າທຸກຄົນ. ນ້ອງໝາເຮົາກໍມານຳຫຼັງພຸ້ນ ບໍ່ເຫັນແຕ່ບັກດຳທຸກຄົນເອີຍ. ເມື່ອຍຖ້າແລ້ວບັກດຳ ບໍ່ຮູ້ວ່າມັນກັບ ຫຼືວ່າມັນມານຳຫຼັງ. ໄປຖ້າມັນຢູ່ຖຽງພຸ້ນແຫຼະ ເພາະວ່າໝາມັນເຄີຍມາ ມັນກໍຊິມາຄືເກົ່າຫັ້ນແຫຼະເນາະ. ບໍ່ຮູ້ວ່າຫຍັງແລ່ນທຸກຄົນ ມາໄລ່ ແມ່ນແລ່ນບໍ່ເນາະ ຫຼືວ່າຂຶ້ນຕົ້ນໄມ້ແລ້ວບໍ່ເນາະ. ຍັງກັນ ມັນແລ່ນມານີ້ທຸກຄົນ ຫຼືວ່າເຂົາໂກນບໍ່. ແລ່ນອູ້ມາໂລດທຸກຄົນ. ຄັນຂຶ້ນກໍໜ້າຈະຂຶ້ນຕົ້ນໂຕນີ້ ເບິ່ງບ່າວສັນຍາຊິອຸດລອງເບິ່ງ ຫຼືວ່າບໍ່ແມ່ນແລ່ນບໍ່ເນາະ. ບ່າວສັນຍາກໍໄດ້ຍິນແຕ່ສຽງທຸກຄົນ ມາໄລ່ຄຸບບໍ່ທັນ ຫຼືວ່າເປັນກະຮອກກະແຕບໍ່? ທອງເຫຼືອງນີ້ ນີ້ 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 ບໍ່ໄດ້ຍິນກີບ. ໂກນມີຢູ່ຫຼາຍໂກນ ໂຕນີ້ກໍໂກນ. ໄປ ທອງເຫຼືອງຊັ້ນ ບໍ່ອຸດດອກ ໄປ. ມັນແລ່ນໄວອີ່ຫຼີ ມັນແລ່ນທຸກຄົນ ຫຼືວ່າກະແຕບໍ່ ບ່າວສັນຍາກໍແນມບໍ່ທັນ ສະດົງໆໄປ. ເອົ້າ ຍັງອີກບໍ່ໄກທຸກຄົນ ຍັງອີກປະມານ 500 ແມັດກໍຮອດຖຽງນານ້ອຍແລ້ວນະ. ຖຽງນານ້ອຍນີ້ຈະຢູ່ບ່ອນນີ້ທຸກຄົນ. ໄປ ລຸຍເລີຍບາດນີ້. ຮອດຖຽງນານ້ອຍແລ້ວທຸກຄົນບາດນີ້ ຮອດແລ້ວ. ບ່າວສັນຍາຊິໄດ້ຖ້າເພິ່ນໃນຖຽງນີ້ແຫຼະທຸກຄົນ. ອຶບ ໂອ້ຍ ຮອດເປັນທີ່ຮຽບຮ້ອຍບາດນີ້. ມາຮອດຖຽງແລ້ວທຸກຄົນບາດນີ້. ໂອ້ຍ ໄກ່ປ່າ ໄກ່ປ່າທຸກຄົນ. ທາງໃດມັນຂັນ ຟັງດູ ຟັງມັນຂັນທຸກຄົນ. ບັກຕົ້ນກ້າຂັນແລ້ວມັນຂັນຕອບ. ພຸ້ນ ທາງນັ້ນທຸກຄົນ ທາງນັ້ນໃດ ມັນຢູ່ຈ້າຍນັ້ນ. ມີແຕ່ວ່າເຮົາຊິຖ້າເພິ່ນໃນຖຽງນັ້ນແຫຼະທຸກຄົນ ເພື່ອເພິ່ນຊິຮອດຖຽງນີ້ກໍປະມານວ່າ 2 ໂມງ 3 ໂມງພຸ້ນແຫຼະທຸກຄົນເອີຍ. ຕອນນີ້ບ່າວສັນຍາມາຮອດຖຽງນີ້ກໍ 10 ໂມງທຸກຄົນ. ບ່າວສັນຍາເດີນທາງຊົ່ວໂມງດຽວນະ ພໍດີຮອດຖຽງນານ້ອຍ ກັບລົດມໍໄຊຫ້າງນີ້ທຸກຄົນ. ມາແລ້ວບັກດຳກໍໄດ້ທຸກຄົນ. ມີແຕ່ເຮົາຊິຂຸດນ້ຳສ້າງໄວ້ ເພື່ອທີມງານມາຈັກໜ້ອຍທຸກຄົນ ມັນຊິບໍ່ມີນ້ຳໜຶ້ງເຂົ້າ ເປົ່າຟືນເປົ່າໄຟນະ. ຊິຂວັດບ່ອນເກົ່ານີ້ແຫຼະ ເພາະວ່ານ້ຳມັນຍັງຢູ່ນີ້. ເອົາ ທອງເຫຼືອງຢູ່ດີ ນີ້ນ້ຳຍັງຢູ່ທຸກຄົນ ນີ້ ແຖວບ່ອນເກົ່ານີ້ແຫຼະ. ເອົາແບບເລິກໆເລີຍທຸກຄົນເອີຍ. ນ້ຳຊຶມຊາຍນີ້ມັນໃສດີໃດ໋. ໂອ້ ເຈື່ອນມາເລື້ອຍໆ ທຸກຄົນເອີຍ. ເຈື່ອນມາເລື້ອຍໆ ຂີ້ດິນຊາຍທຸກຄົນເອີຍ ມັນເຈື່ອນຢູ່ຕະຫຼອດ. ກັນເຈື່ອນກ່ອນ. ນີ້ ເຈື່ອນມາເລື້ອຍໆ. ບ່າວສັນຍາວ່າໜ້າຈະພໍແຫຼະທຸກຄົນ ເພາະວ່ານ້ຳເຮົາຂວັດອອກມານີ້ມັນຫຼາຍ ມັນເລິກເຕີບແລ້ວນະນີ້. ຄັນວ່າມັນໃສນີ້ມັນກໍຊິພຽງພີ້ເລີຍນ້ຳນີ້. ມີແຕ່ວ່າເຮົາຊິສະນ້ຳໃຫ້ມັນໃສທຸກຄົນເອີຍ ບາດນີ້. ສະຈົນບໍ່ຢາກທັນເລີຍນະ. ພໍດີແຫຼະ ເຮົາຈັ່ງໄດ້ນ້ຳແບບສະອາດໆເລີຍທຸກຄົນ. ພໍດີທີມງານມາຈັກໜ່ອຍ ພໍດີໃສ່ເລີຍ. ອັນນີ້ເຮົາຊິເຮັດນ້ຳໃຊ້ແລ້ວກໍນ້ຳກິນນະທຸກຄົນ ຕົ້ມກິນ. ໂອ້ ບໍ່ທັນແຫຼະ ໄວອີ່ຫຼີ. ເອົາ ມີແຕ່ວ່າຂຶ້ນໃຫ້ມັນໃສກ່ອນບັດນີ້ທຸກຄົນເອີຍ. ໂອ້ ມັນໄຫຼໄວອີ່ຫຼີລໍທຸກຄົນ. ປາດໂທ້ ໂອ້ ນ້ຳຊຶມຊາຍທຸກຄົນ. ໄວອີ່ຫຼີ ບ່າວສັນຍາສະນ້ຳກໍບໍ່ຢາກທັນ. ຈັກໜ່ອຍພໍດີເຕັມເລີຍທຸກຄົນ ໃສຈິງລິງເລີຍ. ເຮົາຊິເອົາໄວ້ເຮັດນ້ຳໃຊ້. ອອກໄວອີ່ຫຼີລໍທຸກຄົນເອີຍ. ບ່າວສັນຍາຄິດວ່າເພື່ອທີມງານມາຮອດນີ້ ພໍດີນ້ຳໃນນີ້ພໍດີເຄິ່ງເລີຍທຸກຄົນ. ພໍດີເຮົາເອົາໄວ້ເຮັດນ້ຳໃຊ້ ນ້ຳກິນ ເວລາທີ່ມັນຈຳເປັນທຸກຄົນ ເຮົາກໍຕ້ອງກິນໃນນີ້. ຄັນວ່ານ້ຳໃນລົດໄຖເຮົາໝົດ ເຮົາກໍຕົ້ມກິນທຸກຄົນເອີຍ. ຕອນນີ້ອອກມາບໍ່ທັນທີ່ໄດ້ຢາກເຄິ່ງແລ້ວທຸກຄົນ. ໂອ້ຍ ຄັກອີ່ຫຼີລໍ. ມີແຕ່ວ່າຊິໄດ້ນັ່ງຖ້າທີມງານ ຊິດັງຟືນດັງໄຟ ກໍ່ຟືນກໍ່ໄຟໄວ້ຖ້າເພິ່ນນະ. ເພື່ອເພິ່ນຊິມາຮອດກໍພຸ້ນແຫຼະ ບ່າຍ 2 ບ່າຍ 3 ພຸ້ນແຫຼະທຸກຄົນເອີຍ.